ໃນວັນອັງຄານມື້ນີ້, ກອງທັບອິດສະຣາແອລກ່າວວ່າ ກອງກຳລັງຂອງຕົນຍັງສືບຕໍ່ດຳເນີນປະຕິບັດການຢູ່ທົ່ວເຂດກາຊາ. ກອງທັບດັ່ງກ່າວທີ່ໄດ້ເຜີຍແຜ່ວິດີໂອນີ້ກ່າວວ່າ ຕົນປະຕິບັດການຢູ່ໃນເມືອງຣາຟາ ແລະ ບາຈາລີຢາ ແລະ ທາງພາກກາງຂອງເຂດກາຊາ ແລ້ວໄດ້ພົບເຫັນອາວຸດ ແລະ ໄດ້ກຳຈັດພວກຜູ້ຕ້ອງສົງໄສຫົວຮຸນແຮງ. ອິດສະຣາແອລໄດ້ເປີດສາກບຸກໂຈມຕີ ຫຼັງຈາກພວກນັກຕໍ່ສູ້ຂອງກຸ່ມຮາມາສໄດ້ໂຈມຕີໃສ່ພາກໃຕ້ຂອງອິດສະຣາແອລແບບບໍ່ເຄີຍມີມາກ່ອນ ໃນວັນທີ 7 ຕຸລາ. ມີຜູ້ເສຍຊີວິດປະມານ 1,200 ຄົນ, ເຊິ່ງສ່ວນໃຫຍ່ແມ່ນພົນລະເຮືອນ ແລະ ອີກ 250 ຄົນໄດ້ຖືກລັກພາຕົວໄປ, ອີງຕາມການກ່າວຂອງເຈົ້າໜ້າທີ່ອິດສະຣາແອລ. ມີຊາວປາເລັດສະຕາຍຢ່າງໜ້ອຍ 35,000 ຄົນເສຍຊີວິດໃນສົງຄາມ, ອີງຕາມກະຊວງສາທາລະນະສຸກຂອງເຂດກາຊາ, ເຊິ່ງບໍ່ໄດ້ຈຳແນກລະຫວ່າງພວກນັກສູ້ ແລະ ພົນລະເຮືອນເລີຍ. ປະມານ 80% ຂອງປະຊາກອນຊາວປາເລັດສະຕາຍຂອງເຂດກາຊາ ຈຳນວນ 2.3 ລ້ານຄົນ ໄດ້ຖືກຍົກຍ້າຍອອກຈາກຖິ່ນຖານຢູ່ໃນດິນແດນແຫ່ງນີ້ຢູ່ເລື້ອຍມາຫຼາຍໆຄັ້ງແລ້ວ. ອາດນະສັກ VOA.